ຮັລໂຫຼ ສະບາຍດີ ສະບາຍດີນັກສຶກສາທຸກຄົນ ນັກສຶກສາວິທະຍາໄລທຸກຄົນເນາະ. ກໍຄືມື້ນີ້ເຮົາ ອາຈານຈະມາສອນການຣີທັດໃບໜ້າ ກໍຄືເບິ່ງຈາກຮູບເນາະ ຄືການຣີທັດຈຸດທີ່ວ່າແປ້ວ ກໍຄືຈຸດທີ່ເປັນເມັນເປັນຫຍັງນີ້ ເຮົາຈະຣີທັດອອກມາໃຫ້ມັນໄດ້ຕາມຮູບໂຕທີ່ວ່າຢູ່ເບື້ອງຂວາຂອງພວກນ້ອງເນາະ. ເປັນຈັ່ງໃດ ເຮົາເຂົ້າໄປເບິ່ງກັນເລີຍ. ໂອເຄ ຫຼັງຈາກເຮົາເປີດໂປຣແກຣມຂຶ້ນມາແລ້ວ ໃຫ້ເຂົ້າໄປທີ່ຕົວໄຟລ໌ ແລ້ວເລືອກທີ່ໂອເພິນ ເພື່ອໄປບ່າວຫາຮູບ. ຮູບມັນຈະຢູ່ໃນນີ້ ກໍຄືຮູບແມ່ນ ເຮົາຈະກັອບລິງໄວ້ດ້ານລຸ່ມໃຫ້ ກໍຄືເຮົາຈະພຽງແຕ່ກັອບລິງໄວ້ຢູ່ດ້ານລຸ່ມໃຫ້. ເມື່ອເຮົາເປີດຂຶ້ນມາແລ້ວ ເຮົາເຂົ້າໄປທີ່ຕົວວິວ ແລ້ວເລືອກທີ່ແອັກແທຣກ ກໍເຂົ້າໄປທີ່ແອັກແທຣກ ຫຼືວ່າກົດຄອນໂທຣນເອັຟ. ເມື່ອເຮົາຄລິກຈຸດຕົວຕາລາງອອກໄປແລ້ວ ໃຫ້ເຂົ້າໄປທີ່ຄຣອບ ເພື່ອຄຣອບເອົາແຕ່ສ່ວນຮູບທີ່ເຮົາຕ້ອງການມາຣີທັດ. ໄປທີ່ຄຣອບ ແລ້ວຄລິກທີ່ເຄື່ອງໝາຍຖືກ. ເມື່ອເຮົາໄດ້ຮູບແລ້ວ ໃຫ້ຄລິກຂວາ ເພື່ອດັບພລິເຄດເລເຢີ ກໍຄືການກັອບປີ້ເລເຢີ ເວົ້າງ່າຍໆ ຄືການກັອບປີ້ເລເຢີນັ້ນແຫຼະເນາະ. ຊື່ເຮົາອາດຈະໃສ່ເປັນເລເຢີໜຶ່ງ. ຫຼັງຈາກເຮົາກັອບປີ້ເປັນເລເຢີໜຶ່ງແລ້ວ ໄປທີ່ອິມເມຈ ແອັດຈັດເມັນ ເລືອກຊາໂດໄຮໄລ ເພື່ອປັບໃຫ້ຮູບຂອງເຮົາມັນສະຫວ່າງຂຶ້ນ ແລ້ວຄລິກທີ່ໂອເຄ. ໃຫ້ເຮົາຄລິກຂວາ ດັບພລິເຄດເລເຢີຂຶ້ນມາອີກຕົວໜຶ່ງ ໃສ່ເປັນຕົວນີ້ ເຮົາໃສ່ເປັນເລເຢີສອງ. ໂອເຄ. ຕົວເລເຢີສອງນີ້ໃຫ້ເຮົາປ່ຽນເປັນໂໝດຂອງຕົວວີວີສໄລເນາະ ວີວີສໄລ ແລ້ວໄປທີ່ຕົວອິມເມຈ ເລືອກທີ່ແອັດຈັດເມັນ ເລືອກຕົວອິນເວີດ ກໍຄື ຫຼືວ່າໃຫ້ກົດຄອນໂທຣນໄອ. ເມື່ອມັນຈະເປັນຮູບເທົາໆແບບນີ້ເນາະ ໃຫ້ເຂົ້າໄປທີ່ຕົວຟິວເຕີ ໄປທີ່ອໍເທີ ໄປທີ່ຕົວ ເລືອກທີ່ໄຮພາສ ກໍຄືປັບໃຫ້ມັນໄດ້ປະມານນີ້. ເຮົາຈະໃສ່ຄ່າຕົວນີ້ແມ່ນເຮົາໃສ່ຕາມເບິ່ງວ່າພາບຂອງເຮົາມັນງາມເນາະ ເຮົາກໍສາມາດເລືອກເອົາ. ບາງທີຄ່າຂອງມັນ ມັນອາດຈະແຕກຕ່າງກັນໄປ ກໍຄືເຮົາຕ້ອງເບິ່ງຈາກຕາຂອງເຮົາເອງ ແລ້ວກໍຄລິກໂອເຄ. ຕອນນີ້ພາບຂອງເຮົາມັນຈະເບີ ກໍຄືມັນຈະເບີໄປໝົດພາບ ກໍຄືເຮົາຕ້ອງໄດ້ແອັດເລເຢີແມັບ ເຮົາຈະມາປັບເອົາສ່ວນທີ່ເຮົາຕ້ອງການ ຢາກໃຫ້ມັນງາມ ຢາກໃຫ້ມັນນຽນເນາະ ກໍຄືໄປທີ່ຕົວແອັດເລເຢີແມັບຢູ່ດ້ານລຸ່ມ. ໃຫ້ປ່ຽນສີຕົວເລເຢີແມັບ ກໍຄືຄລິກໃສ່ກ່ອນ ແລ້ວກົດທີ່ຊິບ ແບັກສະເປຊ ເຂົ້າໄປທີ່ຄອນເທັນ ເພື່ອເລືອກຕົວແບັກ ໃຫ້ເປັນໂທນສີດຳ. ເມື່ອຮູບຂອງເຮົາ ມັນຈະກັບມາຄ່າເກົ່າທີ່ວ່າຄ່າໂຕເກົ່າເນາະ ກໍຄືມັນຈະລົງມາຫາ ເບິ່ງຊອດລົງມາຫາເລເຢີຕົວລຸ່ມນີ້. ໃຫ້ພວກເຮົາໄປທີ່ຕົວ Brush Tool ເລືອກທີ່ Brush Tool ເລືອກຫົວ Brush ກໍຄືເລືອກເປັນທີ່ຫົວຕົວຊອບໆໜ້ອຍໜຶ່ງ. ຫຼັງຈາກເຮົາເລືອກແລ້ວ ກໍຄືການປັບຫົວ Brush ແມ່ນກົດທີ່ ລໍລີງ ຫຼືວ່າ ບໍແບ້ ເພື່ອປັບລົດຂະໜາດຫົວ Brush ຫຼືວ່າປັບທີ່ຢູ່ໄຊນີ້ກໍໄດ້ນະ ມັນຈະສາມາດປັບໄດ້ຫຼາຍບ່ອນ ເຮົາກໍເລືອກປັບເອົາ ເຮົາຖະໜັດສ່ວນໃດເຮົາກໍສາມາດປັບໄດ້. ແລ້ວສີກໍຄືຕ້ອງເປັນໂທນສີຂາວດຳ ຕົວນີ້ແມ່ນເຮົາຈະເອົາສີດຳ ເອົາສີຂາວແລ້ວມາເອົາສີດຳເນາະ ເຮົາກໍປັດສ່ວນທີ່ເຮົາຕ້ອງການ ຢາກໃຫ້ມັນນຽນ ເຮົາກໍປັບເອົາ ເຮົາຄ່ອຍປັບເທື່ອລະໜ້ອຍ. ເອົາງ່າຍໆ ປັບໃຫ້ມັນງາມແລ້ວໄປ. ເຮົາກໍຄ່ອຍເຮັດໄປ. ປັດລົງມາສ່ວນດ້ານລຸ່ມນີ້ເລີຍ. ຫຼັງຈາກເຮົາປັດໄດ້ສຳເລັດແລ້ວ ໃຫ້ເຂົ້າໄປທີ່ຕົວ Windows ເລືອກທີ່ຕົວ Channel ຂຶ້ນມາກ່ອນ. ຄລິກຂວາ Duplicate Channel ຄລິກໂອເຄ. ແລ້ວຕົວນີ້ກໍຄືເຮົາຈະມາປັບສ່ວນທີ່ວ່າມັນເປັນຮອຍດ່າງດຳ ໂຕທີ່ວ່າຮອຍດ່າງດຳຕົວເກົ່າເນາະ ໃຫ້ມັນສະຫວ່າງຂຶ້ນຕື່ມ ກໍຄືໄປທີ່ຕົວ Filter ເລືອກທີ່ Other ເລືອກທີ່ High Pass ຕົວນີ້. ເຮົາກໍປັບເບິ່ງປະມານນີ້ ໃຫ້ມັນຈະເຫັນຮອຍດ່າງດຳຕົວນີ້ ຮອຍແປ້ວ ແລ້ວງ່າຍໆ ແລ້ວຄລິກໃສ່ຕົວ Load Channel as Selection. ແລ້ວເຮົາໄປເປີດຕາໂຕ RGB ນີ້ ປິດຕົວລຸ່ມໄວ້ກ່ອນ. ເຮົາກໍມາຫາຝັ່ງ Layer ເປີດທີ່ Layer ຂຶ້ນມາ. Layer ຢູ່ທີ່ໃດ? ໂອເຄ ໄປທີ່ Layer ແລ້ວໄປທີ່ຕົວ Create New Fill or Adjustment Layer ປັບທີ່ Curve ປັບມັນສະຫວ່າງຂຶ້ນໜ້ອຍໜຶ່ງ. ໂອເຄ ເມື່ອເຮົາປັບໄດ້ປະມານນີ້ແລ້ວ ກໍຖືວ່າຄ່ອນຂ້າງຈະສຳເລັດລະ. ຖ້າຢາກເຮົາປັບ ເຮົາຢາກປັບສ່ວນທີ່ວ່າເປັນດວງຕານີ້ເນາະ ໃຫ້ມັນມີສີຂຶ້ນຕື່ມ ກໍພຽງແຕ່ Add Layer ຂຶ້ນມາ. Add Layer ຂຶ້ນມາກ່ອນ ຕ້ອງ Add Layer ເດີ້. ຖ້າບໍ່ Add Layer ດຽວ ມັນຊິແກ້ໄຂຍາກ ຖ້າບໍ່ Add Layer ນະ. ເຮົາຕ້ອງ Add Layer ຂຶ້ນມາ ແລ້ວເລືອກທີ່ Brush Tool ຫຼຸດຫົວລົງໜ້ອຍໜຶ່ງ ຫຼຸດຫົວ Brush ລົງໜ້ອຍໜຶ່ງ ກໍຄືກົດລໍລິງ. ອາຈານຈະໄປປ່ຽນຕົວສີ ເອົາເປັນໂທນສີຟ້າ ຈິ້ມໃສ່ໜ້ອຍໜຶ່ງ ແລ້ວເຮົາປ່ຽນໂໝດ ກໍຄືປ່ຽນເປັນໂໝດ Overlay. ໂອເຄ ເມື່ອເຮົາມາຮອດຂັ້ນຕອນນີ້ກໍຖືວ່າເປັນການສຳເລັດແລ້ວ. ແລ້ວເຮົາມາຕິດຕໍ່ຈາກບົດໜ້າ ຄືວ່າບົດນີ້ກໍຖືວ່າສຳເລັດໄປແລ້ວ. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມ. ບາຍ ລາກ່ອນ.